ເຫຼັກຫົກ ແມ່ນ ເຫຼັກ ແມ່ນ ໄປໄກວໄປໄກວມາກໍເປັນ ແມ່ນ ເປັນຕາ ແມ່ນ ແບບນັ້ນແຫຼະອ້າຍ ແບບນັ້ນແຫຼະ. ເອົາລັອກຄື ຄືບ່ອນປະຕູນີ້ ຄືຝັ່ງນີ້ນະ ເຂົາຊິຈອດໃສ່ສອງອັນຕິດກັນເນາະ ເພື່ອວ່າມັນມາຍິງໃສ່ເສົາຕົວນີ້. ແມ່ນ ຝັ່ງນີ້ກໍສອງອັນຕິດກັນ ແລ້ວກໍ ແມ່ນ ເຫຼັກເປັນຕາໜ່າງຫັ້ນ ເອົາເຫຼັກ 10 ເຫຼັກຫຍັງກໍໄດ້ດອກ ຫຼືວ່າເປັນເຫຼັກເສັ້ນເຫຼັກຫຍັງກໍໄດ້ທີ່ວ່າ ເຫຼັກເສັ້ນ ໂດຍ ມາໃຫ້ມັນເປັນຕາໜ່າງ ແລ້ວກໍເປີດອອກເປີດເຂົ້າມັນນີ້. ແມ່ນ ໂດຍ ເອົາກະແຈນຳເລີຍລຸງເນາະ ຢ້ານຄົນມາປ່ອຍ ກົວໄປກາງຄືນເຮົາບໍ່ຈັກເຮົານອນ ເອົາ ໂອ້ ມາຫຼາຍໂຕປານນີ້ ມາປ່ອຍກໍປ່ອຍເທົ່ານັ້ນແລ້ວ ເຮົາກໍໄດ້ ຫາແຕ່ກະແຈຍັງເນາະ. ໂດຍ ມີໄຟຕ້ອງໃຊ້ລະດອກໜຶ່ງຢູ່ນີ້ເນາະ. ເອີ ເວົ້າເຖິງແລ້ວກໍເນາະ ກໍມີເນາະ ຄັນວ່າ ມື້ໃດເຮີ້ຍຊິຕໍ່ໄຟນະ? ລາວຈະຕໍ່ໄຟນຳລາວ ລາວເວົ້າ ບໍ່ ກ່ອນເນາະ ມື້ໃດຊິຕໍ່ໄຟໜ້ອຍ? ເອົາເງິນມີເທົ່າໃດແລ້ວຕໍ່ໄຟນະ? ບໍ່ມີ. ເຮັດຄອກໝູນີ້ມັນຕ້ອງມີໄຟຕໍ່ລົງມາເລີຍເຮີ້ຍ ຍາມໜາວນີ້ ມາລ້ຽງໝູ ແຕ່ຊິບອກໂຕເດີ ເວລາຍາມໜາວນີ້ ໂຕຕ້ອງຕໍ່ດອກໄຟ ດອກໄຟມັນ ດອກໄຟຮ້ອນໆນະ. ແມ່ນ ດອກໄຟສີແດງນະ ເອົາລົງມາໃຫ້ໝູນອນໃກ້ ມັນອຸ່ນ. ຄັນບໍ່ມີໂຕນັ້ນ ຍາມໜາວມັນຕາຍໄດ໋ໝູ. ມັນຮ້ອນ ມີເງິນເອົາລົງໄຟເດ້. ບໍ່ມີເງິນເອົາລົງໄຟ ລົງເຊີ ລົງ ໂຕກະຍາມໜາວ ໂຕກະອັນນີ້ບໍ່ຍາກລູກຫຼ້າ ຍາມໜາວອີ່ຫຼ້າກະຫາຟືນ ຊັ້ນກະເອົາເຕົາເຮັດຖ່ານໃສ່ຈຸມາໃຫ້ມັນຜິງ ມັນໃກ້ຊິມອດກະເຕີມໃສ່ ອັນລະສາມອັນເດີ. ເອົາ ບໍ່ຕ້ອງຫຼັບຕ້ອງນອນເດີ ເອົ້າ ແນວຢາກໄດ້ເນາະ ແນວຢາກໄດ້. ສຽງເວົ້າກັນແຊວໆຢູ່ພີ່ນ້ອງເອີຍເນາະ ທາງອ້າຍຊ່າງເຮັດຄອກໝູເຮົາ ເປັນຕາມ່ວນຢູ່ດອກ ຫຼາຍຄົນເຮັດພີ່ນ້ອງເອີຍເນາະ. ໄປຮອດຂັ້ນຕອນໃດແລ້ວບຸນີ້? ໂອ້ ມາໃກ້ຊິແລ້ວແຫຼະ. ຮະ ມັນບໍ່ໄດ້ກົງຄືງູກິນນ້ຳລະຫວາ? ດຽວວ່າມັນກົງຄືງູກິນນ້ຳນີ້. ໃສ່ ບໍ່ຕັກອອກກໍໄດ້ດອກ ອັນນັ້ນພໍ່ໄກ່ ບໍ່ຕັກອອກໃຫ້ມັນໂກນປານນັ້ນກໍໄດ້. ພຽງນີ້ເວລາເຮົາກໍ່ນີ້ ພຽງນີ້ສະບາຍຫູເຮົາ. ເອີ ມັນບໍ່ແໜ້ນ. ໂດຍ ແມ່ນໆ ໃຫ້ອອກກ່ອນ ຕອນດິນຕົວບໍ່ແໜ້ນ ມັນເປັນຂີ້ຕົມ ເປັນຂີ້ຕົມ. ເອີ ໃຫ້ອອກກ່ອນ ໃຫ້ມັນເປັນນັ້ນ. ໂດຍ ປະ ໃຫ້ອອກ ໃຫ້ໄວ້ຂີ້ດິນນີ້. ໂດຍ ເອົາ ສະບາຍດີເດີ ສະບາຍດີເບິດສູ່ຄູ່ສູ່ຄົນ. ອ້າຍລົບ ອ້າຍໄຊ ສະບາຍດີອ້າຍ ສະບາຍດີ ບັນຊວນ ບັນຊວນ. ໂດຍ ເອົາ ສະບາຍດີເດີແມ່ໄກ່ເດີ ເອົາ ສະບາຍດີເດີນາງເດີ. ມາເຝົ້າງານໄດ້ບໍ່ນີ້ນະ? ນຶກວ່າມາເຝົ້າງານໄດ້ນະ ກໍວ່າເຮັດຫຍັງເປັນກວ່າມາເຝົ້າງານກໍໄດ້. ເອົາ ມັນຂີ້ຮ້າຍ ມັນບໍ່ງາມໝ່ອງໃດຕິໄດ້ເລີຍນາງເອີຍ. ນີ້ບໍ່ນະ ມັນບໍ່ງາມໝ່ອງໃດ ມັນຂີ້ຮ້າຍໝ່ອງໃດຕິໄດ້ເລີຍ. ກິນແລ້ວບໍ່ເຂົ້າທ່ຽງນະ? ຍັງບໍ່? ຖ້າລຸງ ຈຸເຈົ້າກິນແລ້ວເຂົ້ານະ? ຍັງບໍ່ກິນຄືກັນ. ຍັງບໍ່ກິນ ກິນແຕ່ປັ່ນຊື່ໆ ບໍ່ມີຫຍັງກິນລູກ. ປັ່ນຊື່ບໍ່ໄດ້ກິນ. ຊື້ປານິນມາກັບອັນລາບມາ ຈັກຊິພໍກິນ ໄປຍາດກັນກິນຢູ່ຫັ້ນແຫຼະ ໄປຍາດກິນຢູ່ຫັ້ນແຫຼະ. ອັນໜຶ່ງຈະ ຕົງມີມາຈັບນີ້ນະ ມາຈັບນີ້ນະ ມາຈັບກ້ອງໃຫ້. ໂດຍ ມາຈັບພີ້ ມາພີ້ ມາພີ້. ເອີ ຈັບຕາກິນໄດ້ໄໝເນາະ. ຈັບນະເບິ່ງນະແມ່ ພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ ໃສ່ເສື້ອບໍ່ສຸພາບ ບໍ່ໄດ້ໃສ່ເສື້ອກ້າມ ເປັນຫຍັງ ຮ້ອນແຮງ. ບໍ່ໄຫວ. ມັນຊິຕົກແລ້ວຕອນແລງ. ມັນຍັງ ມັນຊິຕົກນະ ມັນຊິຕົກແລ້ວ ຮ້ອນ ຝົນບໍ່? ມັນຊິຕົກແລ້ວລຸງ. ເອີ ຝົນບໍ່? ແມ່ນ ຄືວານນີ້ແຫຼະ. ເອີ ຄືວ່າລຸງເມື່ອຍບໍ່ ໄປວານນີ້ບໍ່? ເມື່ອຍ ຂ້ອຍບໍ່ໄຫວ. ເຈັບກະດູກລຸງເອີຍ. ເຮັດກະດັງກໍ່ໄດ້ແມ່ນ. ຂ້ອຍບໍ່ແຊບເດ້. ກະດັງກໍ່ໃນໃຈເລີຍຫະ ມາເຕີບອກ ເອົາ ມາທາງນີ້ນະ ເອົາ ບັງກົກໄມ້ໄດ້ແລ້ວເນາະ. ເອົາ ຕົງຢູ່ລະວະ ວ່າໃນຈອງສະຫວັນເດ ຕະແກະງານ ອັນຕະເດ້ ອັນຕະເຈົ້າ. ເອີ ກໍມີ ອັນລຸງຊື້ນ້ຳປັ່ນມາໃຫ້ຫຼາຍຢູ່ນະ ອັນປະໄວ້ມາ ປັ່ນເດີຄັກກວ່າ ອັນນັ້ນນະ ໜ້ອຍ ໄປແມ່ຝາກໄວ້ ອັນວ່າຕັກປະໄວ້ຢູ່ເສົາຫັ້ນເດີ. ລຸງເພິ່ນມາ ໄປ ໄປສີ ມາພີ້ລູກຫຼ້າ ເອົາຂະໜົມນີ້ເລັວໆ ມາເລັວ ມາເອົາໄກ່ເລັວ ເອົາຂະໜົມເລັວໆ ມາ ລຸງເອົາໃຫ້ມາ. ມາເລັວ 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 ມາ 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 ມາ. ເອົາ ໄປສີເຈົ້ານີ້ນະ ໄກ່ ມາ ຂອບໃຈໄວ້ເດີ ນົບລຸງແມ່ ເນາະ ນົບລຸງ ນົບລຸງ ຂອບໃຈ ນົບ ເອົາລູກ ເອົາ ອູ້ຫຼາຍແທ້ນີ້ ເອົາເດີ ລຸງໄປ ບັກໄກ່ຢູ່ຕະນາງໄດ້ກິນບໍ່ ຂະໜົມບໍ່? ຂອບໃຈເດີ ກິນບໍ່ ຢູ່ຕະນາງໄດ້ກິນບໍ່? ໂດຍ ໂອ້ຍ ທ້ອງແມ່ໂຊນແທ້ ທ້ອງນີ້ເຮີ້ຍ ໄປກິນຫຍັງມາວະ? ເ ເອົາ ພີ່ນ້ອງເອີຍເນາະ ອັນນີ້ນີ້ ຊິໄວ້ເທຄານທັບເລີຍແມ່ນບໍ່ອ້າຍ ສ່ຳນີ້ເນາະ? ແມ່ນ ເນາະ ພໍດີເລີຍ ພໍດີເລີຍເນາະ. ຈັກກ້ອນນີ້ເອົາຂຶ້ນນີ້? ປະມານ ຫ້າກ້ອນ. ໂອ້ ພໍດີງາມເລີຍ ເທຄານ ພໍດີຄວາມເທຄານນະ. ໂດຍ ໂດຍ ຖືກແປ້ນເລີຍນະ. ໂດຍ ແມ່ນໆ ເນາະ. ຖືກແປ້ນເລີຍ. ໂດຍ ໂດຍ ເຮົານັ້ນລືມຊະ ເຮົາຊື້ລືມອັນວ່າໝ່ອງປະຕູນີ້ມັນຕ້ອງເອົາໃສ່ເຫຼັກ ໃສ່ເຫຼັກກ່ອນເດ້ ເນາະ. ແມ່ນແຫຼະ ມັນຕ້ອງຈອດໃສ່ເຫຼັກ ເຮົາວ່າຫັ້ນນະ. ເພື່ອໃຫ້ລາວແທກກ່ອນ ໃສ່ເຫຼັກ. ເຮົາບໍ່ລືມ ຄັນວ່າເອົາເສົາ ຊື້ມາອີກເສົາໜຶ່ງມາເພີ່ມກັນໃຫ້ມັນພໍດີງາມໜ້ອຍເນາະ. ແມ່ນແຫຼະ ເຮົາຕັ້ງໝ່ອງນີ້ແຫຼະ ເຮັດປະຕູ ມັນຈັ່ງເວລາເຮົາເປີດເຂົ້າເປີດອອກ ເວລາໝູດັນນະ ມັນຈັ່ງບໍ່ຫັກ. ມີຕົກເສົາໜຶ່ງອີກບົນປະຕູນະ ແມ່ນບໍ່? ບໍ່ມີເສົາກໍໃສ່ເຫຼັກກໍໄດ້ ເຮົາກໍ ເຮົາອັນນີ້ເອົາ ໃສ່ເຫຼັກເອົາ ໃສ່ເຫຼັກເອົາໜ້ອຍເນາະ ໃສ່ເຫຼັກເອົາ. ໃສ່ເຫຼັກເອົາກໍໄດ້ ໃສ່ເຫຼັກ. ໂດຍ ອັນນີ້ບໍ່ ເຮົາກໍ ເອົາບໍ່ກວ້າງປານນັ້ນກໍໄດ້ນະ ບໍ່ກວ້າງ ປະມານນີ້ ປະມານນີ້. ບໍ່ ເຮົາຊື້ເປັນແມັດກໍໄດ້ບໍ່ ເຫຼັກຢູ່ຫວຽດ? ໄດ້ ຊິເປັນຫຍັງ ໄດ້ ໄດ້ຄືກັນ. ບໍ່ ເຫຼັກເຮືອນແມ່ຈິງໆ ນີ້. ມັນເຫຼືອນະເນາະ. ຕັດເອົາເນາະ ໄອ້ບ່ອງ ໄອ້ປະຕູໄວ້ນັ້ນ. ໃຫ້ຫວຽດຈອດໃຫ້. ໂດຍ ດຽວເຮົາຊິໄປຖາມໝໍລາວ ມັນເຫຼືອຢູ່ສອງເສັ້ນແມ່ນແລ້ວຕອນນັ້ນນະ. ແມ່ນ ໆ ດຽວຂໍນຳແມ່ຕະກີ້ກໍໄດ້ດອກ ຄັນບໍ່ໃຫ້ ດຽວເຮົາຊິຄຸຍກັນກັບລາວເອງ. ຕັ້ງໄວ້ໂລດ. ໂດຍ ຮະ ວ່າໄດ້ບ່ອງປະຕູເຫຼັກນະ ຕັ້ງໄວ້ໂລດ. ໂດຍ ແມ່ນ ຕາມ ດຽວເຮົາຊິໄປໃຫ້ເຂົາອັນຕັດ ແລະ ໃຫ້ເຂົາເຊື່ອມໃຫ້ ແມ່ນ ໃຫ້ມັນເປັນປະຕູເປີດອອກເປີດເຂົ້າ ມັນຈະງ່າຍນະ. ໂດຍ ມີບໍ່? ບໍ່ນະ ເອົາໃສ່ນີ້ ໄດ້ບ່ອງປະຕູມາແລ້ວ ເຮົາຕັ້ງ ມັກບໍ່ໄດ້ ເຮົາກໍຕັ້ງ. ໂດຍ ນັ້ນເລີຍ. ຊິໃສ່ແກເອົາກໍໄດ້ເນາະ. ໂດຍ ປະຕູນະ ນ້ອງຊິເອົາເຫຼັກໄດ້ ບໍ່ໄດ້ເອົາໄມ້ໄດ໋. ແມ່ນແລ້ວ ແຕ່ ຈອດເປັນລາງເຫຼັກ. ໂດຍ ຈອດເປັນລາງເຫຼັກຫັ້ນແຫຼະ. ຕັ້ງມາແລ້ວ ເຮົາ ໂດຍ ໂດຍ ເຮັດເປັນວົງເລີຍ. ໂດຍ ເອົາຫ່າງຈຳນີ້ລຸງ. ໂດຍ ໃຫ້ມັນລົມແດ່ ໄດ້ວົງປະຕູເຫຼັກນະ ເຮົາເຮັດ ໂດຍ ໄປແລ້ວກໍຕັ້ງໄວ້ເລີຍ ກໍໄປເລີຍ. ໂດຍ ຄັນວ່າເຮົາບໍ່ມາເຮັດປະຕູທາງເຂົ້ານີ້ ເວລາເອົາໝູອອກຍາກ ຍາກ ຊິໄປໂຈມອອກໝູເປັນ 100 ໂລ ໂຈມອອກເລີຍ ປັດໂທ້ ພໍແຮງແລ້ວ. ໂດຍ ອັນນີ້ນີ້ບໍ່ແມ່ນຕັ້ງເວົ້າແຕ່ ບໍ່ແມ່ນລ້ຽງໄດ້ແຕ່ໝູໄດ໋ ສົມມຸດວ່າບໍ່ລ້ຽງໝູລ້ຽງປາກໍໄດ້ນີ້ນະ ສະບາຍມັນ ລ້ຽງປາດຸກເດ້ ລ້ຽງປາດຸກໂຄດໃຫຍ່ໆໄວເລີຍ. ມຸງແມັດ 20 ພໍດີເນາະ ມັນກໍໃຫ້ມັນຍາກເວລາຫາໝູເນາະ. ໂດຍ ເອົາປະມານນີ້ແຫຼະ ປະມານແມັດໜຶ່ງນີ້ນະ ແມັດໜຶ່ງນີ້ພໍແລ້ວ ແມັດດຽວພໍ. ລ້ຽງປາຢ້ານມັນອອກ ມັນຍັງອອກ ມັນອອກແລ້ວ ເອົານີ້ນັ້ນອີກ. ໂອ້ຍ ມີລະບາຍ ເນາະ ລືມແລ້ວ ໂບກຮຽບຮ້ອຍ ໂບກ ຕໍ່ນ້ຳມາແຕ່ທໍ່ພຸ້ນລົງມານີ້ນະ. ໂອ້ຍ ຄາວດຽວເດືອນສອງເດືອນນີ້ ປາດຸກນີ້ໂຕສ່ຳແຂນ ສ່ຳແຂນນີ້ແຫຼະ ປາດຸກນີ້ນະ. ຖືກນ້ອງເວົ້າເລີຍ. ໂດຍ ຄັນວ່າລະບົບມັນແທ້ນີ້ນະ ທາງເທິງລ້ຽງໝູ ທາງລ່າງລ້ຽງປາ. ກໍໄດ້ ທາງລ່າງນີ້ລ້ຽງປາ ທາງລ່າງນີ້. ບໍ່ ເລື່ອງນັ້ນຄືວ່າຈົກເຮັດໜອງສະນີ້ກໍໄດ້. ໜອງສະນີ້ມັນນ້ຳບໍ່ຄ່ອຍຢູ່ປານໃດດີ ເພາະວ່າມັນມີຮ່ອງຢູ່ຫັ້ນອ້າຍ. ແມ່ນ ເພາະວ່ານ້ຳນີ້ມັນລົງໄປແລ້ວ ມັນຊິຊຶມລົງໄປຮ່ອງພຸ້ນ. ຄັນບໍ່ມີຮ່ອງນີ້ ຄັນມັນບໍ່ໃກ້ຮ່ອງນັ້ນນີ້ໄດ້. ເຮົາກໍ່ກ່ອນນີ້ກ່ອນເນາະ. ໂດຍ ຕັ້ງແບບຄືນີ້. ໂດຍ ປະມານຈົບເລີຍນີ້ລຸງ. ຈົບເລີຍ ຈົບເລີຍ ເປັນບລັອກນີ້ຈົບເລີຍ. ເຫຼືອຕົວນັ້ນກໍເຮັດຫຍັງກໍເຮັດ ຕໍ່ນີ້ກໍຕໍ່ອີກນະ. ໂດຍ ອ້າຍລາວວ່າໄວ້ໃຫ້ອັນລາວຝາກເງິນມາ ຄັນວ່າມັນເຫຼືອຈາກເຮັດຕັ້ງເຮືອນຂອງມີແລ້ວ ລາວຊິມາເຮັດຄອກໝູຕໍ່ ເພາະວ່າອ້າຍເພິ່ນຝາກເງິນມາສົມທົບເພີ່ມເຕີມຢູ່. ແນວໃດກໍຈັ່ງວ່າກັນອີກເທື່ອໜຶ່ງລາວວ່າ. ເຫຼັກນະພໍບໍ່ ເຫຼັກນະອ້າຍ ຄິດວ່າພໍບໍ່? ຍັງ ຄານເທິງ ຍັງຫຼາຍຢູ່ນະເຫຼັກ ຍັງຫຼາຍບໍ່ຢູ່ເຮືອນ? ຍັງສອງມັດ. ໄດ້ ພໍ ບໍ່ພໍກໍບອກກັນມາ. ເຮັດຄານເທິງຊື່ ສອງມັດນະ ບໍ່ແມ່ນຂອງເຮົາເດ້ ສອງມັດນະ ສອງມັດນະ ຂອງມາບຸນ ມັນຂອງບຸນສາລະວັນເດ້ນັ້ນນະ. ໄດ້ ໝົດເລີຍແລ້ວນະ ໝົດແລ້ວໄດ້ເຫຼັກມັດໜຶ່ງ. ເຫຼັກຍັງຢູ່ເດ້ ເຫຼັກ ເບິ່ງກ່ອນ ບໍ່ພໍກໍບອກເຕີມລົງ. ເຫຼັກອັນນີ້ນະ ເຫຼັກຕົວນີ້ນະ ນີ້ໆໆ. ຍັງອັນນັ້ນແຫຼະ. ເບິ່ງ ຄິດໄລ່ເບິ່ງ ເຮົາໄລ່ ຄິດໄລ່ຕົວນີ້ຖືກ ຖືກກັນຕົວນີ້ ຄິດໄລ່ເບິ່ງຕົວນີ້ນະ ກໍແມ່ນ ພໍນຳແມ່ຕິກຈິກກໍໄດ້. ໂດຍ ໂດຍ ເສັ້ນໜຶ່ງນີ້ ແມ່ນ ຮະ ແມ່ນນະລຸງເນາະ. ບໍ່ພໍເສັ້ນໜຶ່ງບໍ່? ແມ່ນ ເອົາ ບໍ່ພໍເສັ້ນໜຶ່ງ ປະມານ 2 ເສັ້ນນີ້ແຫຼະ ພໍນຳແມ່ຕິກຈິກກໍໄດ້. ໂດຍ ໂດຍ ການຊິໄປຊື້ມັນຍາກ ຍາກ ບໍ່ຍາກແລ້ວ ຄືຍັງແມ່ຕິກຈິກມັນຍາກເນາະ. ວ່າມັນກະເທີນ ຍັງສອງເສັ້ນບໍ່? ຍັງສາມນີ້ນະ ຍັງເສັ້ນໜຶ່ງ ສາມ ໃຫ້ກວ້າງມາໄດ້ເລີຍຮະ ເດ້ ກວ້າງເລີຍ ດຽວຈະຕໍ່ເລີຍ. ຮູ້ແລ້ວ ຍັງອີກເສັ້ນໜຶ່ງນີ້ ແນວເຮົາເຮັດນະ ຍັງເສັ້ນໜຶ່ງ. ເອົາ ເວົ້າງ່າຍມັນບໍ່ພໍເສັ້ນໜຶ່ງ. ແມ່ນ ໂອເຄ ໂອເຄ ບໍ່ຍາກດອກ ບໍ່ຍາກດອກ ດຽວເຮົາຈັດຫາມາໃຫ້. ມາກໍມັນມີພໍເນາະ ອັນນັ້ນ ຕົວນັ້ນກໍໃສ່ ເຈາະຕົວນີ້ບໍ່ໄດ້ ຕົວນີ້. ບໍ່ເປັນຫຍັງນະ ດຽວຈັ່ງແກ້ໄຂຕາມຫຼັງດອກ ຕົວນັ້ນນະ ມີແຕ່ວ່າຄັນມັນບໍ່ພໍ ດຽວນ້ອງຊິຊື້ມາອີກກໍໄດ້ດອກ. ເສັ້ນຍາວເລີຍ ເອົາເສັ້ນ ໂດຍ ບໍ່ຍາກດອກ ບໍ່ຍາກດອກ ມີແຕ່ວ່າໃຫ້ກອງມີໄປແບກມາກໍໄດ້ດອກ ຍາກຫຍັງເນາະ ນັ້ນນະເນາະ. ໄດ້ແຕ່ວົງປະຕູນີ້ ວົງປະຕູເຫຼັກນີ້ ວ່າເຮົາຈະເຮັດນະ. ໂດຍ ປະຕູ ວົງປະຕູເຫຼັກນີ້ມັນຕ້ອງ ວົງມັນເຮັດກະ ບໍ່ໄດ້ເຮັດວົງນະ ຈອດເປັນລາງມາແລ້ວກະ ຈອດເປັນລາງມາເລີຍ. ຕີນີ້. ໂດຍ ແລ້ວມາເອົານັອດເຊື່ອມໃສ່ນີ້. ນັອດເຊື່ອມໃສ່ນີ້ນີ້. ຕົວນີ້ນະກໍ່ຕິດເລີຍ. ແມ່ນ. ແລ້ວກໍເຮົາເສຍເຂົາ. ມັນບໍ່ເປັນລ່າງ ມັນເປັນລ່າງ. ໂດຍ. ເປັນຊື່ເຫຼັກນ້ອຍໆ ຊິໃຫ້ເຂົາຈອດເນາະ. ບໍ່ ເຫຼັກນີ້ ເຫຼັກອັນວ່າເຫຼັກສາມຫັ້ນ ເຮືອນແມ່ຕະກີ້ມັນເຫຼືອສອງເສັ້ນ ເຫຼືອສອງເສັ້ນ ເຮົາຊິຕັດເຮັດໂຄງມັນ ເພາະວ່າຄອກໝູເຮັດເຫຼັກນ້ອຍໆ ຄືເຈົ້າເວົ້ານັ້ນບໍ່ໄດ້ ມັນຕ້ອງເອົາເຫຼັກໃຫຍ່ເລີຍ ເຊື່ອມຕໍ່ໃສ່ກັນເລີຍ. ຄືມັນເບົາ. ໂດຍ ມັນເບົາ. ເຮົາໄດ້ຕ້ອງວົງກ່ອນ ຍັງວ່າເຊື່ອມປະຕູ ເຮົາຕັ້ງ ເຮົາຈະກໍ່ ເຮົາຈະໄດ້ວົງກ່ອນແຫຼະ. ບໍ່ ອັນນີ້ແມ່ອ້າຍ ນ້ອງຊິເຮັດອັນປະຕູກັບໂຕນັ້ນມັນເຮັດຕິດກັນເລີຍ ຕິດກັນມາເລີຍ. ເຮົາມີແຕ່ເອົາມາທາງປະຕູ. ແມ່ນ ເອົາມາທາງປະຕູແລ້ວຕັ້ງໃສ່ເລີຍ ແມ່ນ ແມ່ນ ແມ່ນ. ແມ່ນແຕ່ແທກ ໂດຍ ໂຕນີ້ກໍແທກໂຕນັ້ນແຫຼະ. ໂດຍ ເວົ້າງ່າຍວ່ານ້ອງຊິເຮັດຢູ່ພຸ້ນແມັດໜຶ່ງ ອ້າຍຈົ່ງໄວ້ນີ້ແມັດໜຶ່ງກໍໄດ້ ຫຼືວ່າແມັດນ້ອຍໆກໍໄດ້ ແມັດປະມານ 2 ເຊັນນີ້ກໍໄດ້. ເວົ້າງ່າຍວ່າມາແລ້ວເຮົາສວມໃສ່ເລີຍນະ. ເອົາເຫຼັກໃສ່ໄດ້ບໍ່ນີ້ ດຽວນີ້ລັອກບໍ່ໄດ້. ຕ້ອງໃຫ້ ບໍ່ເປັນຫຍັງ ອັນນີ້ນີ້ຄືເຂົາມີອັນວ່າ ອັນນີ້ເຈາະຢູ່ ເຈາະແລ້ວເຂົາຫັນນັອດໃສ່ເລີຍ ບໍ່ຍາກ ອັນວ່າປະຕູນະ. ຄັນມັນມີແບບນີ້ນະ ຄັນມັນມີເສົາສອງອັນແຮງງ່າຍ ຄັນມີເສົາສອງອັນຕັ້ງນະ ເຮົາໄປວັດເສົາແລ້ວ ເຮົາໄປໃຫ້ເຂົາເຈາະ ໂດຍ ມາສວມໃສ່ເລີຍ. ຕ້ອງເຮັດບ່ອນນີ້ເດີ. ຖາມກອງມີແລ້ວນາງ ເຮັດບ່ອນໃດນາງ ປະຕູລະ. ໄດ້ແລ້ວ ເສົາເກົ່ານີ້ ເອົາເສົາເກົ່າກໍໄດ້ ຍັງສີ່ອັນ ເອົາອັນໜຶ່ງນັ້ນ. ເສົາກໍຄືເກົ່າແຫຼະ ເສົາເຮົາເທຄານໃນຕອນນີ້ນະ. ເທຄານບໍ່ໄດ້ກໍໄດ້ທຸບນີ້. ທຸບແລ້ວຂຸດ. ບໍ່ໄດ້ ມີແຕ່ເອົາໂຄງເຫຼັກເອົາແຫຼະ. ວົງເຫຼັກກໍໄດ້. ວົງເຫຼັກເອົາເລີຍ ເພາະວ່າຂ້ອຍຊິໃຫ້ເຂົາເຊື່ອມຈອດຕິດກັນໃຫ້ມາ ມີແຕ່ວ່າທາງນີ້ນະ ເອົາໄວ້ເຈາະໃສ່ ທາງນີ້ໄວ້ລັອກເອົາຊະ ທາງນີ້ລັອກ. ມີແຕ່ແທກແລ້ວເອົາເຫຼັກອີກຕໍ່ຊະນີ້ ຊະນັ້ນ. ແມ່ນໆ ເຫຼັກສາມມາ ເອົາມາປະກອບຄູ່ກັນ. ໂດຍ ເຫຼັກໃຫຍ່ຫັ້ນ. 5 ຄູນ 10 ເລີຍນະ. ໂດຍ ຫຍັງວະ ເຫຼັກສາມເອີ້ນນະ ເຫຼັກສາມ ມັນເຫຼືອຢູ່ສອງເສັ້ນ ຂ້ອຍເປັນຄົນຊື້ມານະ ແມ່ນ. ປະຕູແທກແລ້ວ ຜູ້ໜຶ່ງຈັບ ຜູ້ໜຶ່ງກໍ່. ຮະ? ກໍຈອດເອົາແຫຼະເນາະ ກໍຈອດເອົາແຫຼະ. ນີ້ ຄັນນັ້ນກໍຊື້ເອົາເຕີເຫຼັກສີ່ຫຼ່ຽມນັ້ນ ເອົາສາດເຕີ. ເຫຼັກສີ່ຫຼ່ຽມຫັ້ນແຫຼະ ເຮືອນແມ່ຕະກິງມີຢູ່ສອງ ມີ ມັນເຫຼືອຢູ່ສອງອັນ. ເຫຼັກສີ່ຫຼ່ຽມແລ້ວກໍມັນນັ້ນລະ ຈອດເອົາ ເຮົາຈອດເປັນໂຄ້ງ ມັນ ແມ່ນ ສາກແລ້ວກໍເຮົາເອົາເຫຼັກຫົກ. ແມ່ນ. ເລ່ນລົງ ເລ່ນລົງ ແມ່ນ ໄປໄກວໄປໄກວມາກໍເປັນ. ແມ່ນ ເປັນຕາ ແມ່ນ ແບບນັ້ນແຫຼະອ້າຍ ແບບນັ້ນແຫຼະ. ເອົາລັອກຄືບານປະຕູນີ້ ຄືຝັ່ງນີ້ນະ ເຂົາຊິຈອດໃສ່ສອງອັນຕິດກັນເນາະ ເພື່ອວ່າມາຍິງໃສ່ເສົາໂຕນີ້. ແມ່ນ ຝັ່ງນີ້ກໍສອງອັນຕິດກັນ ແລ້ວກໍ ແມ່ນ ເຫຼັກເປັນຕາໜ່າງຫັ້ນ ເອົາເຫຼັກ 10 ເຫຼັກຫຍັງກໍໄດ້ດອກ ຫຼືວ່າເປັນເຫຼັກເສັ້ນເຫຼັກຫຍັງກໍໄດ້ທີ່ວ່າ ເຫຼັກເສັ້ນນັ້ນ. ໂດຍ ມາໃຫ້ມັນເປັນຕາໜ່າງ ແລ້ວກໍເປີດອອກເປີດເຂົ້າມັນນີ້. ແມ່ນ ໂດຍ. ເອົາກະແຈນຳເລີຍລຸງເນາະ ຢ້ານຄົນມາປ່ອຍ ກລັວໄປກາງຄືນເຮົາບໍ່ຈັກເຮົານອນ ເອົາທຸບ. ໂອ້ ມາຫຼາຍໂຕປານນີ້ ມາປ່ອຍກໍປ່ອຍເທົ່ານັ້ນແຫຼະ ເຮົາກໍໄດ້. ຫາແຕ່ກະແຈຍັງເນາະ. ໂດຍ. ມີໄຟຕ້ອງໃຊ້ລະດອກໜຶ່ງຢູ່ນີ້ເນາະ. ເວົ້າເຖິງແລ້ວກໍເນາະ ກໍມີເນາະ ຄັນວ່າ ມື້ໃດເຮີ້ຍຊິຕໍ່ໄຟນະ? ລາວຈະຕໍ່ໄຟນຳລາວ ລາວເວົ້າ ບໍ່ ກ່ອນເນາະ. ມື້ໃດຊິຕໍ່ໄຟໜ້ອຍ? ເອົາເງິນມີເທົ່າໃດແລ້ວຕໍ່ໄຟນະ? ບໍ່ມີ. ເຮັດຄອກໝູນີ້ມັນຕ້ອງມີໄຟຕໍ່ລົງມາເລີຍເຮີ້ຍ ຍາມໜາວນີ້ ມາລ້ຽງໝູ ຈັ່ງຊິບອກໂຕເດີ ເວລາຍາມໜາວນີ້ ໂຕຕ້ອງຕໍ່ດອກໄຟ ດອກໄຟມັນ ດອກໄຟຮ້ອນໆນະ. ແມ່ນ ດອກໄຟສີແດງນະ ເອົາລົງມາໃຫ້ໝູນອນໃກ້ ມັນອຸ່ນ. ຄັນບໍ່ມີໂຕນັ້ນ ຍາມໜາວມັນຕາຍໄດ໋ໝູ. ມັນຮ້ອນ. ມີເງິນເອົາລົງໄຟເດ້. ບໍ່ມີເງິນເອົາລົງໄຟ. ລົງເຊີ ລົງ ໂຕກະຍາມໜາວ ໂຕກະອັນນີ້ບໍ່ຍາກລູກຫຼ້າ ຍາມໜາວອີ່ຫຼ້າກະຫາຟືນ ຊັ້ນກະເອົາເຕົາເຮັດຖ່ານໃສ່ຈຸມາໃຫ້ມັນຜິງ ມັນໃກ້ຊິມອດກະເຕີມໃສ່. ອັນລະສາມອັນເດີ. ເອົາ ບໍ່ຕ້ອງຫຼັບຕ້ອງນອນເລີຍ ເອົ້າ ແນວຢາກໄດ້ເນາະ ແນວຢາກໄດ້. ອໍ ມາໂດດຊະໂລດນີ້ວ່າ ລຸງ ບໍ່ ລຸງ ຮະ ມາໂດດຊະໂລດນີ້. ລຸງເກັ່ງ ລຸງເກັ່ງອີ່ຫຼີ. ເກັ່ງແນວໃດ? ເກັ່ງແລ້ວ ມີນັ້ນມີນີ້ ລຸງໃຫ້ກໍມີນະ. ໂອ້ຍເນາະ ເຮົາກະນີ້ ເອົາ ໂດຍ. ຕົວອະໄລກໍ ມັນແມ່ນຂະໜົມແບບນີ້ນະ ຮະ? ມັນແມ່ນຂະໜົມແບບນີ້ນະລຸງໃຫ້. ຂະໜົມຫຍັງນະ? ແບບນີ້. ເອົ້າ ກະເອົາໃຫ້ນີ້ເດ້. ມີແຕ່ອັນດຽວ. ເອົາອັນດຽວກັນດຽວແຫຼະ ມັນມີຊື້ມາອັນດຽວ ຊ່າງເປັນແທ້ອັນນີ້ ມານຳຫຼັງ ເນາະ ໂຕຫາແຕ່ມາກິນນີ້. ບໍ່ຖາມລຸງແດ່ວ່າລຸງໄດ້ກິນຈັກອັນຢູ່ບໍ່ນີ້? ບໍ່ໄດ້ກິນຈັກອັນນີ້ນະ. ລຸງບໍ່ຢາກກິນ. ໂອ້ ຍັງບໍ່ກິນເຂົ້າ ລູກກິນເຂົ້າແລ້ວ? ຍັງ. ຍັງບໍ່? ນີ້ເດ້ ລຸງຊື້ລາບກັບອັນປາມາ ໄປໆ ມີແຕ່ວ່າພາກັນຂຶ້ນກິນເຂົ້າກ່ອນໄປ. ນ້ຳໃຜ? ດອກໜຶ່ງເນາະລຸງເນາະ. ນ້ຳລຸງນີ້ແຫຼະ. ກິນເຂົ້າກ່ອນບໍ່? ໃສ່ເຮົາ ໃສ່ຢູ່ນີ້ເລີຍ. ໄປໆ ໄປກິນເຂົ້າກ່ອນໄປ. ໃສ່ດອກໜຶ່ງພໍດີລຸງເນາະ. ໄດ້ໄຟເນາະ ໃສ່ດອກໜຶ່ງພໍດີເລີຍ. ບໍ່ ຄັນມີໄຟໃສ່ຢູ່ດອກ ໃສ່ດອກໜຶ່ງພໍດີເນາະ. ບໍ່ ຄັນໄຟມີໄຟນະ ເຮົາໃສ່ເທິງໆດອກດຽວກໍໄດ້ ດອກຍາວໆ ຫັ້ນຕິດໄວ້. ແຕ່ວ່າຍາມໜາວນະ ມັນຕ້ອງມີໄຟໃຫ້ມັນຜິງໂດຍສະເພາະຍາມໜາວ. ຢູ່ໄທນະ ເພິ່ນເອົາຕູ້ອົບ. ແບບບໍ່ແມ່ນຕູ້ອົບດອກ ກະຕູ້ໄຟນີ້ແຫຼະເນາະ ອ້າຍລົບເນາະ. ມັນບໍ່ຮ້ອນ ມັນບໍ່ໜາວເນາະ. ມັນແບບວ່າຍາມໜາວແລ້ວມັນຊິເຂົ້າໄປຢູ່ຕູ້ອັນນັ້ນ ພວກໝູນະ ມັນເຂົ້າໄປຢູ່ແລ້ວມັນກໍອຸ່ນ ມັນອຸ່ນ ມັນນອນສະບາຍ ນອນສະບາຍ. ມັນມີໜາວ. ໝູນີ້ອັນຕະລາຍເດ້ ຍາມຮ້ອນກໍຮ້ອນອັນຕະລາຍເດ້ ຍາມໜາວກໍໜາວອັນຕະລາຍເດ້ ໝູ ເພາະວ່າມັນບໍ່ມີຂົນເດ້. ເວົ້າງ່າຍວ່າຂົນມັນຫ່າງ ມັນບໍ່ຄືພວກ ໄກ່ບໍ່ ພວກໄກ່ ພວກເປັດບໍ່ເດ້. ມັນມີຂົນເນາະ ມັນທົນໄດ້ພວກນັ້ນນະ ພວກນັ້ນມີຂົນນະ ມັນທົນໄດ້. ຄັນພວກທີ່ແບບວ່າ ເອົາອັນນັ້ນອີກ ເທື່ອຊອກ ຊອກ ຊອກເອົາເອ ເຝືອງ ເຝືອງ ເອົາເຝືອງເຂົ້າ ເຝືອງເຂົ້າອີກ ໃຊ້ເວລາ ເຝືອງເຂົ້າມາໃຫ້ມັນນອນເປັນມຸ້ງ ເນາະ ໃຫ້ມັນອຸ່ນເດ້ ບໍ່ໄດ້ເນາະ ມັນບໍ່ໄດ້. ມັນບໍ່ເຄີຍເດ້. ເນາະ ມັນດຸດ ບໍ່ແມ່ນວ່າມັນບໍ່ເຄີຍ ບໍ່ແມ່ນມັນບໍ່ເຄີຍ ເຮົາລ້ຽງວົງແບບນີ້ນະ ເຮົາລ້ຽງແບບນີ້ນະ ຈັ່ງໃດເຮົາກໍບໍ່ເອົາໃສ່ ມັນເປື້ອນຢູ່ແລ້ວນັ້ນນະ. ແມ່ນ ມັນເປື້ອນແລ້ວ ເຊື້ອໂລກມັນຊິເຂົ້າມານຳ ມັນຂີ້ມັນຍ່ຽວແລ້ວ ຄັນເຮົາບໍ່ດູແລມັນດີແລ້ວ ເຊື້ອໂລກມັນ ອັນວ່າ ອັນນີ້ ເປັນຜັກເປັນຫຍັງ. ໂດຍ ມັນດຸດຊະຊາຍແລ້ວບໍ່ ມັນນອນ. ແມ່ນໆ ເພາະວ່າຄື ເສຍ ຄັນວ່ານັ້ນນະ ໂອ້ຍ ມັນບໍ່ສົມກັບເພິ່ນເຮັດໃດ໋ ລ້ຽງຕາຍ ລ້ຽງຕາຍນີ້ກໍ ໂອ້ ບໍ່ໄດ້ ບໍ່ໄດ້ນະ ມັນ ລ້ຽງໝູນີ້ເຮົາກໍຕ້ອງສຶກສາຄືກັນໄດ໋ ບໍ່ແມ່ນວ່າ ອັນນີ້ຄັນລ້ຽງໝູດຳບ້ານເຮົານີ້ກະ ໜຶ່ງມາສະບາຍເລື່ອງໜຶ່ງ ສະບາຍເລື່ອງມັນທົນໂລກທົນໄຟນີ້ແຫຼະ ໝູດຳເຮົານີ້ແບບວ່າມັນ ຄົນເຖົ້າເນາະ. ໂດຍ ກັບຄົນທີ່ເຂົ້າມາເກືອນີ້ ໜຶ່ງມາເຮົາໄປຊື້ໝູຕະຫຼາດຕະລີມາເຮັດກັບເຂົ້າກັບນ້ຳແລ້ວ ເຮົາຕ້ອງລ້າງມື ຕ້ອງສີດຢາຂ້າເຊື້ອຈັ່ງມາເກືອໝູ ບາງເທື່ອໝູຕະຫຼາດນີ້ ເຮົາກໍບໍ່ຮູ້ວ່າມັນມາແຕ່ແບບໃດ. ຜູ້ໃດເປັນແມ່ຮ້າງ? ຫຶ? ສອງຄົນແມ່ຮ້າງມາເດ້. ນາ ເສື້ອສີດຳມັນແມ່ຮ້າງ ເສື້ອສີຂຽວ ແຕ່ວ່າເສື້ອແກ້ງ ໄປນຳເຮົາບໍ່ ອູ້ ແຕ່ນີ້ເຮົາເອົາໄດ້ງາມເລີຍ. ໃຜ? ໂອ້ຍ ໂຕອີໂຕນ້ອຍໆ ເປັນຕາເສື້ອກະໂປງກະພ້າຍນີ້ເດ້ ມັນເປັນລາຍແຊກລາຍແຊກ ອັນນັ້ນຜູ້ສາວສົດ ອັນນັ້ນນະ ຜູ້ເສື້ອສີດຳລຸ້ນໜຶ່ງໆ ນັ້ນ. ບໍ່ເອົາເລື່ອງຜູ້ບ່າວ ແມ່ຮ້າງ ຜູ້ສາວ ຜູ້ສາວໃສ່ໄດ້ລົບ ໝູ່ບ້ານນີ້ບໍ່? ໄປຫວານນີ້ເດ້. ຜູ້ສາວ ຍັງຢາກໄດ້ຜູ້ສາວເດ້ ເຫັນອັນນັ້ນເດ້. ໂອ້ ເບິ່ງວ່າງາມຊື່ ບໍ່ໄດ້ວ່າຢາກໄດ້ເນາະ. ນີ້ວ່າເປັນເປີດງານເຮືອນ ຕົງເຮືອນ ເຈົ້າຊື່ ແມ່ຈິງໆ ນີ້ມັນໄປເອົາຜູ້ສາວເນາະ. ເອົາຢູ່ໃສ? ຈັກນຳມັນລະ ຜູ້ສາວມັນ ຜູ້ສາວບ້ານກະດັບບໍ່ ຜູ້ສາວຜູ້ໄທບໍ່? ເຂົາລ້ຽງໂຕເຈົ້າ ເຂົາລ້ຽງໂຕເຈົ້າ ບໍ່ມີດອກຜູ້ສາວ. ໂດຍ ໂດຍ ຫາເງິນຕ້ອງເກັ່ງນະ ຈະມີຜູ້ສາວນັ້ນໃດ໋. ເຮົາຊິບອກຫັ້ນ ບໍ່ໄດ້ເນາະ ເອົາມາໃຫ້ເຂົາທຸກເຂົາຍາກນີ້ກໍບໍ່ໄຫວກັນໃດ໋. ແມ່ນທຸກລຸງເວົ້າ ເອົາແທ້ ລູກເມຍຍັງຢູ່ບໍ່ໄດ້. ເອົ້າ ເອົາມັນແນ່ນອນໄດ໋ເນາະ ໄອ້ລົບເນາະ. ເນາະ ຕ້ອງມີລະມັນເນາະ. ບໍ່ມີເງິນໃຊ້ບໍ່? ບໍ່ມີເງິນໃຊ້ເບີກກ່ອນກໍໄດ້ເດີ ຈັກລ້ານສອງລ້ານກໍໄດ້ເດີ. ຂ້ອຍນີ້ຢາກເບີກ ເອົາເບີກໄດ້ນະ ເຈົ້າບໍ່ໄດ້ເຮັດ. ຂ້ອຍເບີກຢູ່ ເອົາເບີກໃຫ້ພໍ່ເຈົ້າບໍ່? ຂ້ອຍຄົ້ນບັນຊີມື້ວາ ມື້ຊືນນີ້ເດ້. ເຈົ້າທຸບ ເຈົ້າເຄາະເອົາແມ່ ໄອ້ລົບ ເຈົ້າເຄາະ ເຄາະເອົາ ທາງຝັ່ງນີ້ເຄາະນະ ເອົາຝັ່ງທາງມືເຈົ້ານີ້. ນີ້ບໍ່? ເອີ ເຈົ້າກະແທກ ກະແທກຫັ້ນ. ເອີ ເຫັນບໍ່ ສິບຊ່າງບໍ່ທໍ່ເຄີຍ ເພິ່ນເວົ້າຢູ່. ເບິ່ງແລ້ວເອົາລົງເນາະ ລາວຕີຈົນໝົດ ໝົດ ໝົດເລີຍ. ສິບຊ່າງມັນບໍ່ທໍ່ເຄີຍ ຄັນເຄີຍເຮັດນະມັນບໍ່ໄດ້ຍາກ. ຄືອ້າຍຄັ້ງແລກໄດ້ເຮັດນຳລາວ ເຮັດທຸກຢູ່ ທຸກໃນອື່ນ ເຮັດວຽກໃນອື່ນ. ເອີ ໂດຍ ມີແຕ່ວ່າດຽວເຮົາຊິໄປເບິ່ງເດັກອັນນີ້ມາຈອດນີ້ກ່ອນພີ່ນ້ອງເອີຍ. ມາຈອດເຮັດໂຄງອັນວ່າທາງປະຕູທາງເຂົ້າ ເອົາຈັກແມັດໜຶ່ງນີ້ກໍຫຼາຍ. ບໍ່ອ້າຍ ຢູ່ເທິງໆ ອັນຍັງເຫຼືອເຄິ່ງໜຶ່ງເພິ່ນຈັກບໍ່? ໂອ້ ຍັງ ເຄິ່ງໜຶ່ງຫຼາຍອັນນັ້ນກະ. ບໍ່ ວ່ານີ້ກໍຍັງກະ ຄືລຸງວ່າແລ້ວໄວ້ ບໍ່ພໍນັ້ນນະເນາະ. ໃສ່ບ່ອນອື່ນອີກ. ບໍ່ເປັນຫຍັງ ຄັນວ່ານັ້ນເຮົາຊິກໍ່ອອກໄປແລ້ວ ຄັນວ່າມັນເຫຼືອເຮົາຊິເຮັດຄອກປາກໍໄດ້ ເຮັດໝ່ອງລ້ຽງປາ ເຮັດໜອງປາ ເຮັດໜອງປາປະມານ 2 ແມັດນີ້ສ່ຳຊິກິນ. ໂອ້ ແທ້ ປາດຸກ ລ້ຽງປາດຸກນີ້ໄດ໋ ລ້ຽງປາດຸກ ປາອື່ນຍັງບໍ່ລ້ຽງ ປາດຸກ ລ້ຽງປາດຸກ. ໄຂ່ຢູ່ຫັ້ນເລີຍລຸງ ນ້ຳ ມັນອອກລູກຢູ່ຫັ້ນເລີຍ. ເສຍດາຍນ້ຳນີ້. ບໍ່ ເຮົາກໍຊື້ມາປ່ອຍ ຊື້ມາປ່ອຍແລ້ວກໍລ້ຽງມັນໃຫຍ່ ເຮົາກໍຈັ່ງກິນ ຈັບກິນມື້ລະ ໄດ້ມາ 3 ເດືອນບໍ່? ໂອ້ຍ ຄັນເຈົ້າຕັ້ງໃຈລ້ຽງນ້ຳແບບນີ້ນະ ມັນຊິຮອດ 3 ເດືອນຍັງ ເດືອນສອງເດືອນນີ້ກໍສ່ຳຂວດນີ້. ນ້ຳເຢັນເນາະ ນ້ຳສະອາດມັນ ນ້ຳສະອາດໄດ້ໃຫຍ່ໄວ ນ້ຳມັນໄຫຼຜ່ານຕະຫຼອດເດ້. ແມ່ນ ນ້ຳໄຫຼຜ່ານຕະຫຼອດ. ເອີ ຄັນຢາກໃຫ້ມັນໃຫຍ່ໄວກໍຊິຍາກຫຍັງນີ້ນະ ກໍ່ໝ່ອງນີ້ ໃຫ້ນ້ຳຄອກຂີ້ໝູໄຫຼລົງໄປ ມັນກິນຂີ້ໝູສອງລະບົບ. ໂອ້ຍ ໄວ ມັນໃຫຍ່ ໄວເນາະ ໃຫຍ່ໄວ ໃຫຍ່ສ່ຳແຮນ ສ່ຳແຮນ. ກໍເກາະຫຼັງຄາໃຫຍ່ໆ ເຮັດບ່ອນນັ້ນ ຄັນໄດ້ນັ້ນ. ແຕ່ວ່າບາງຄົນວ່າຂີ້ດຽດ ເຮົາວ່າຂີ້ດຽດຫຍັງ ໝູກໍເຮົາເກືອ ມັນຊິກິນຫຍັງເຮົາວ່າ. ເອົ້າ ໃສ່ມັນກໍນັ້ນ ມັນກໍປາດອອກ ເນາະ ມັນໄດ້ເຂົາເຮັດປາແດກ. ໂດຍ ໂດຍເນາະ ກໍຍັງໄດ້ເນາະ ໄອ້ດົດເນາະ. ເວົ້າ ຍົກຕົວຢ່າງ ກາເຟເດ້ຊະ ກາເຟຂີ້ສະໝົດ ກາເຟຂີ້ເຫັນ ມັນຄືແພງແທ້. ຄັນເວົ້າເຖິງຫັ້ນນະ ອັນນີ້ກໍຊິເປັນຫຍັງ ປາກິນຂີ້ໝູ ມັນກໍກິນໄດ້ຄືກັນແລ້ວ. ກິນເນາະ ກິນ ປາພວກກິນນີ້ ພວກນີ້ນີ້ ປາດຸກ ປາດຸກນີ້ມັກ ປານິນກໍບໍ່ປານໃດ ບໍ່ ປານິນນີ້ບໍ່ປານໃດ ອ້າຍ ພວກປາ ສົມມຸດວ່າຄັນໄດ້ໄປປ່ອຍນ້ຳຢູ່ຫ້ອຍນັ້ນເລີຍ. ໂດຍ ເຫັນບໍ່ ຄັກ ເຮັດລະບາຍ ເຮັດລະບາຍໃສ່ທໍ່ນັ້ນ ເຮັດລະບາຍເລີຍ ປ່ອຍແຕ່ພີ້ເລີຍ. ຢູ່ແຖວນີ້ນະ ເຮົາວ່ານະ ປູກຢາງ ປູກຢາງພາລາ ແມ່ນ ຄັນດິນລາຍແບບນີ້ນະ ປູກຢາງ ມັນງາມເດ້. ເອົາງາມ ບໍ່ ແບບວ່າຄືໂຕມັນແປນນີ້ນະ ດີ ສົມມຸດວ່າເຈົ້າເຮັດມັນຕົ້ນມານີ້ 3 ປີແລ້ວນີ້ ປີທີ 4 ເຈົ້າເຮັດບໍ່ງາມແລ້ວ ບໍ່ງາມແລ້ວ ມີແຕ່ເຮົາຫາພືດແນວອື່ນ ແມ່ນ ຜູ້ທີສາມທີສີ່ຈັ່ງຊິງາມ. ໂດຍ ມັນຈະໝົດແລ້ວເດ້ນີ້. ຄືແບບນີ້ປຸບ ມັນແປນແລ້ວນີ້ ເຮົາເອົາຢາງພາລາມາໃສ່ປີໜຶ່ງ ປີລະ 100 200 ຕົ້ນ ເວລາເຮົາດູແລມັນກໍດູແລງ່າຍ ມັນໃກ້ເຮືອນເຮົາເດ້. ຄັນວ່າມັນຢູ່ໄກປ່າ ບັດຢ້ານໄຟໄໝ້ແມ່ນບໍ່? ມັນໃຫຍ່ມາໄຟໄໝ້ ຢ້ານມັນຕາຍ ອັນນີ້ເຮົາດູແລຄາວດຽວ. ບໍ່ມີໄຟໄໝ້ດອກ ມີແຕ່ ໂດຍ ປູກມື້ນີ້ຢາງພາລາໝົດ ໂອ້ຍ. ເຂດນີ້ມີ ຄັນແມ່ນເບິດນີ້ນະ ທັງອັນໄຮ່ທີ່ວ່າ ທັງອັນວ່າກໍມີຈ້າງລຸດໃໝ່ມື້ກີ້ນະ ທັງນັ້ນນະ 10 ປີຂ້າງໜ້ານີ້ມີວີໂກ້ຂີ່ນະສະບາຍ ມີຣີໂວ້ຂີ່ສະບາຍ. ໄປຕະຫຼາດຕະຫຼອດສະບາຍ. ໂລລະ 20,000 ບໍ່? ປີມັນຂຶ້ນນີ້ໂລລະ 30 ໄດ້ ລົງສຸດນີ້ລົງໂລ 6,000 ຂະໜາດວ່າເຮົາຈ້າງກຣີດຊື່ໂລລະ 6,000 ໄດ໋ ເຂົາໃຫ້ເຮົາໄດ໋. ເຂົາມີເງິນ ມີດິນ ມີແຕ່ເຂົາເຮັດ. ຄືມື້ນີ້ຂອງເຮົາເອງນີ້ ເອົ້າ ເຮົາຂາຍເອງ ສົມມຸດວ່າກິໂລໜຶ່ງ ກິໂລລະ 30 ນີ້ ມື້ໜຶ່ງເຈົ້າໄດ້ 100 ໂລນີ້ ເທົ່າໃດເຈົ້າ? ເຂົາ ນ້ອງເຂົາ 300 ພີ່ນ້ອງຂ້ອຍທາງເຊທະໂມ ເຂົາໃຫ້ ຫຼາຍເຕີບນີ້ ໂອ້ ປີໜຶ່ງກໍໄດ້. ໃຫ້ລົດແບບຂີ່ໄປຊື່ໆນີ້ນະ. ໂດຍ ເຂົາຢາກໄດ້ຢາງ ເຂົາຈອງເງິນ ແມ່ນ ເອົາລົດໃຫ້ໄປໃຫ້ແລ້ວ. ໂດຍ ລົດວີໂກ້ບໍ່ ລົດຫຍັງ ເຂົາເລືອກເອົາໂລດ. ຄືແບບວ່າ ຄືດິນຫຼາຍແບບນີ້ນະ ຄັນວ່າເຮົາປູກມັນນີ້ ທຸກຊຸປີ ເອົາ ເຈົ້າຈ້າງເຂົາພອດກໍເສຍເງິນ ເຈົ້າຈ້າງເຂົາປູກ ຈ້າງກົນ ຈ້າງນັ້ນນີ້ ຈ້າງເສຍຍົງເສຍຫຍ້າອີກ. ໂອ້ຍ ຄືເຮົາເສຍເອງອີກ ແຮງເສຍ ແບບມັນໄມ່ໄດ້ຈຸບຮອດຄ່າເຮົາເຮັດ. ໂດຍ ແຕ່ວ່າຢາງພາລານີ້ ມັນບໍ່ແມ່ນຫຍັງ ມັນມີໝ່ອງຂາຍ ມັນມີໝ່ອງຂາຍໃກ້ໆນີ້ເດ້. ເຮົາເຮັດກະເທື່ອດຽວ. ນີ້ບ້ານຫຍັງອັນນີ້ອ້າຍ? ບ້ານຫຍັງທີ່ວ່າ ໂອ້ຍ ບ້ານຊຸງນຸງນິວນີ້ນະ. ນີ້ນະ ໃກ້ໆນີ້ ອັນປ່າມັນ ປ່າສວນຢາງເບິດນີ້ທີ່ມັນນະ. ບ້ານຊຸງນຸງນິວແຫຼະ ບ້ານເກງກົກ. ອັນນັ້ນບໍ່ແມ່ນຂອງຄົນລາວ ຂອງຄົນຫວຽດນັ້ນນະ. ເຂົາຫວຽດເຂົາສະຫຼາດ. ແມ່ນ. ແມ່ນບໍ່ລະ? ເຫັນບໍ່ຊາວບ້ານອ້າຍ ບ້ານເມຍອ້າຍມື້ວານນີ້ ເລີຍເຂົ້າໄປຢາງພາລາເຕັມຢູ່. ໄປຫວຽດ ຫວຽດຈີນ ມີແຕ່ຫວຽດແຕ່ຈີນ. ແຕ່ວ່າເວົ້າງ່າຍວ່າ ຄືເຮົາມີຂອງເຮົາເອງນີ້ ເຂົາແຮງ ເຂົາ ເອົາລົດໄປຈອງແລ້ວ ສອງມາລົດກໍເຂົາມອບໃຫ້ແລ້ວຄັນໜຶ່ງນະ. ຄືເຮົານີ້ຄືເຮັດແຕ່ເກົ່າ ເຮັດແຕ່ກັບລາວເປີດເຮັດນີ້ໄດ້ໃຫຍ່ແລ້ວ ຢາງພາລາຊ່ຳນີ້ແລ້ວ ນີ້ ຊ່ຳນີ້ ປູກພ້ອມນີ້. ຄັນປູກພ້ອມນີ້ແຫຼະ ກຣີດແລ້ວສະບາຍແລ້ວຊຸມື້ນີ້. ໃຫຍ່ກວ່ານີ້ ຢາງພາລາມັນໄປໃຫຍ່ ກໍມີຕັດເດ້ ຊຸກ່ອນເຫັນບໍ່ ກໍໃຫຍ່ເຫັນບໍ່? ໂດຍ ອັນສອງຕົ້ນນະບໍ່? ແມ່ນ ຢາງພາລານັ້ນນະ. ໃຫຍ່ນີ້ຊ່ຳ ຢາງມັນລາຍເລີຍອອກນະ. ກວ່ານີ້ອີກໃຫຍ່. ແຕ່ວ່າຢາງນະ ມັນ 7-8 ປີນີ້ ເຮົາກຣີດໄດ້ສະບາຍແລ້ວ. ສົມມຸດວ່າເຮົາປູກ ໂອ້ຍ ນີ້ຊ່ຳຄານີ້ ໂດຍ ຊ່ຳຄານີ້ 6 ປີ ຊຸມື້ນີ້ ຊ່ຳນີ້ ຊ່ຳນີ້ກໍໄດ້ແລ້ວ. 6 ປີອ້າຍເອີຍ. ຍັງ ຊ່ຳນັ້ນຍັງບໍ່ໄດ້ ຊ່ຳນັ້ນນະແມ່ນຢູ່ນຳໄອ້ລົບນີ້ 6 ປີ ຊ່ຳນີ້ປະມານ 6 ປີ ເລີ່ມກຣີດແລ້ວ. ຄັນວ່າເຮົາບໍ່ຢາກໃຫ້ມັນ ອັນນີ້ຫຼອນມາດຕະຖານດີ 8 ປີຈັ່ງກຣີດນີ້ ແຮງສະບາຍ ແຮງຄັກ ມັນລົງຫຼາຍ. ໂດຍ 8 ປີແລ້ວເຮົາຈັ່ງກຣີດນະ ເວົ້າງ່າຍຊະ. ເອົາແມ່ ມີຈັກ ມີຈັກພັນຕົ້ນນີ້ ເຮົາວ່າຕົ້ນຢາງພາລາພັນຕົ້ນນີ້ ເຈົ້າວ່າມັນໜ້ອຍບໍ່? ໄປ ຂຶ້ນກິນເຂົ້າໄປ ໄປ ໄປ. ສອນເຂົານຳແມ່ອ້າຍ. ບໍ່ ລາວເຮັດກັນ ລາວວ່າບໍ່ໃຫ້ເຮັດ ລາວເຮັດເອງ. ອໍ ຢ້ານມັນບໍ່ຊື່. ແມ່ນ. ເພາະໝູ່ເຮົາແບບເຮົາເຮັດທຳມະດານີ້ ຂອງເຮົາເຮັດເອງ ພ້ອມກັນກັນເຮັດ. ນີ້ລາວເວົ້າເຊີນລາວຈ້າງ. ມີແຕ່ວ່າຄັນວ່າມັນ ອັນນີ້ແຫຼະ ນ້ອງຊິຈ້າງເຮັດຕໍ່. ຄັນວ່ານັ້ນນະ ຈ້າງເຮັດຕໍ່ ເຮັດໂຕຄອກໂຕຜູ້ໄປ. ອັນນີ້ຊິໄວ້ຂັງໂຕແມ່. ພິລຶກດີເນາະ ໝູກໍໄດ້ເຮືອນກໍ່ຊຸມື້ນີ້ ຄືຕາພໍ່ລາວເວົ້ານີ້ເນາະ. ໝູກໍມັນສະດວກແລ້ວ. ບໍ່ເຄີຍເຮັດຊໍນີ້ ຕ້ອງເຮັດປະຕູແລ້ວດີເນາະ. ບໍ່ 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 ກໍເອົາ ບໍ່ ຄືໂຕແມ່ໂຕຜູ້ນີ້ບໍ່ໃຫ້ມັນເຫັນໄດ້ ບໍ່ໃຫ້ມັນເຫັນກັນ. ຮອດເວລາມັນປະສົມພັນແລ້ວ ເຮົາຈັ່ງຈັບໃສ່ກັນ ແຍກໃສ່ກັນ. ມັນມານເຮົາແຍກອອກ. ແມ່ນ ເວລາແຍກ ຮອດມັນມານແຍກອອກ ແມ່ນ. ມັນມານແກ່ແລ້ວມັນຈະ ມັນ ເວົ້າງ່າຍວ່າ ບ້ານນຳກັນ ມັນຫຼອດ. ໂຕຜູ້ກວນນະມັນຫຼອດ ມັນຄຽດເດ້. ແຕ່ວ່າມັນຍາກຢູ່ເດ້ ມັນກວນຕະຫຼອດ. ແມ່ນ ມັນແມ່ນ ກໍໜຶ່ງ ຄືສອງມາ ຜູ້ໜຶ່ງໄລ່ຜູ້ໜຶ່ງ ຜູ້ໜຶ່ງໄລ່ຜູ້ໜຶ່ງ ມັນ ມັນ ໂດຍ ກໍເສຍແລ້ວເນາະ. ໂດຍ ຄືໝູນີ້ ຄັນວ່າມັນໃກ້ຄອດນີ້ ເຂົາຕ້ອງແຍກຕ່າງຫາກ ແຍກຫ້ອງຄອດຊີ້ນະ. ຮູ້ຈັກແລ້ວມັນຈະໄດ້ລູກເນາະ ອອກມາເນາະ. ໂດຍ ລຸງ ແບບວ່າຮູ້ຈັກແລ້ວມັນຈະໄດ້ລູກແລ້ວ ອອກຕົວຜູ້ເນາະ. ບໍ່ ຄືເວົ້າງ່າຍໆວ່າເຈົ້າຮູ້ວ່າມັນທ້ອງແລ້ວ ເຈົ້າຮູ້ວ່າມັນທ້ອງແລ້ວ ເຈົ້າແຍກໂລດ. ເຈົ້າຮູ້ວ່າມັນມານແລ້ວນີ້ ເຈົ້າທ້ອງມັນມານແລ້ວ ເຮົາກໍຕ້ອງແຍກເລີຍນະ ແບບວ່າບໍ່ ນັ້ນແຫຼະ ເວົ້າຢູ່ແບບມັນຖືພາແລ້ວມັນໜັກແລ້ວ ທ້ອງມັນເລີຍນະ ຄືເປັນທຸກຄົນເຮົາ ໂດຍ ໃຜຊິໄປອັນນັ້ນ ມາຢ່າເຮັດເມຍຖືພາກັນ ບໍ່ເຮັດແລ້ວບໍ່ເນາະ. ເວົ້າບາບກໍໄດ້ເນາະອ້າຍເນາະ. ປີລະລູກ. ເອົາ ປີລະລູກກໍລູກຄອດມາພີ້ຈັ່ງອັນນີ້ເວົ້າເນາະອ້າຍເນາະ. ໄປ ໄປ ເວົ້າຫຼາຍແຮງຍາວພີ່ນ້ອງເອີຍ ກິນເຂົ້າໄປ. ເອົາ ທັງອັນວ່າ ອັນນີ້ຂອງມີຕົວນີ້ພີ່ນ້ອງເອີຍ ອັນເພິ່ນຝາກຊື້ເຄື່ອງ ອັນວ່າຊັກຜ້າ. ເບິ່ງອັນທີ່ຈາ ເບິ່ງອັນຈາ ເບິ່ງອັນເນາະ ຢູ່ນີ້ເດ້ ໄປ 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 ຈາໂດຍອ້າຍ ໄປ. ໄປເລີຍ ຈາໂດຍເລີຍ ຈາໂດຍເລີຍ ໂຊກເມື່ອຍໃຫ້ລະບໍ່ ຈາໂດຍຊິນວນເລີຍເດ້ ຈາໂດຍເລີຍເລີຍ ຈູນີ້ເກຍບົນປາ. ເບິ່ງຈານໜຶ່ງ ດາວ ຕອນເດີ ເປັນດາວນີ້ເບິ່ງ ໄດ້ເງິນ. ໃກ້ຮອດໃສແລ້ວ ອັນປູກກ້ວຍອ້າຍ ມໍແລ້ວບໍ່? ຍັງ 30 ຊາມໝົດ ເຫຼືອ 33 ຂຸມນີ້ແລ້ວເລີຍເນາະ. ໄດ້ເລີຍ. ໂດຍ ກົກໜຶ່ງເພິ່ນຈ້າງກົກເທົ່າໃດອ້າຍນະ? ກົກ 4000 ທັງກໍແບບເຂົາຂຸດແລ້ວ. ອໍ ສະເພາະປູກຢ່າງດຽວກົກ 4000. ອັນວ່າບໍ່ລວມຂຸດນີ້ເທົ່າໃດ? ອັນບໍ່ລວມຂຸດ ກໍຂຸດຂຸມໜຶ່ງກໍ 3000. ໂດຍ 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 ແລ້ວກໍເຮົາເຮັດກໍ 7000 ເຮົາບໍ່ທັນນະ. ປູກອີກເອົາ. ໂດຍ ໂດຍ ຊິປູກກ້ວຍອີກບາດນີ້. ຍັງ 30 ຊາມ. ໂອ້ ໂດຍ ໂດຍ ໄປກິນເຂົ້າໄປ. ເອົາເລີຍ ກິນເລີຍ. ໂດຍ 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 ເອົ້າ ພີ່ນ້ອງເອີຍ ອ້າຍລາວມາເມື່ອຍໆ ເອົ້າ ດຽວ ລືມ ມີບໍ່ນ້ຳກິນນະ? ເອົາ ເອົາ ໄປ ໂດຍ ໂດຍ ໄປ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍມາພົບມາພໍ້ກັນ ເວົ້ານົວຫົວມ່ວນກັນ ພີ່ນ້ອງເອີຍເນາະ ມີແຕ່ຂອບບຸນຂອບຄຸນຫຼາຍໆ ເລື່ອງອັນນີ້ແຫຼະ ໂອ້ ມັນລືມໄປ ພີ່ນ້ອງເອີຍເນາະ ລ້ຽງໝູນີ້ມັນຕ້ອງມີຟືນມີໄຟເດ້ ພີ່ນ້ອງເອີຍເນາະ ຕໍ່ລົງມາ ຄັນຊັ້ນນັ້ນພໍແຮງ ໝູຮອດຍາມໜາວມັນຕາຍ. ໄປແລ້ວ ພີ່ນ້ອງເນາະ ບາຍບາຍ ສະບາຍດີເດີ ພີ່ນ້ອງເດີ.